ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ກໍຄືວັນນີ້ເຮົາມາຂຸດໂຕອ່ຽນ ໂຕອ່ຽນແລ້ວນະ ປາໄລ ປາໄລ. ຖ້າໃນທາງຝັ່ງພາສາໄທເຂົາເອີ້ນວ່າປາໄລເນາະ. ໂຕອ່ຽນໄດ້ໂຕດຽວ ໂຕນ້ອຍໆ ກຳລັງຈະມາຂຸດເນາະ. ນີ້ຄືຊ່ວງນີ້ເປັນໜ້າແລ້ງ ແລ້ວກໍຝົນບໍ່ຕົກ ແລ້ວກໍນ້ຳແຫ້ງໝົດ. ຕົວນີ້ເຮົາຊິມາຂຸດເບິ່ງເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປກັບການຂຸດອ່ຽນ ຫຼືວ່າຂຸດປາໄລໃນສະໄຕຂອງອາຄານ້ອຍເນາະ. ຕອນແລງ ຕອນແລງ ບັນຍາກາດຍາມແລງ. ຂຸດກ່ອນ ໂອເຄ. ໂຕນ້ອຍ ໂຕນ້ອຍ ໄດ້ໂຕນ້ອຍໂຕໜຶ່ງ ໂຕນ້ອຍນະ. ບໍ່ມີໂຕໃຫຍ່ ມີແຕ່ໂຕນ້ອຍໆ ຢ່າງນີ້. ຂຸດໄປອີກທີເນາະ. ທາງນີ້ຄືປິງເນາະ ປິງໂຄດໃຫຍ່. ໂອ້ ປິງ ປິງ ມັນໜ້າຈະດູດເລືອດ ເລືອດຄວາຍເນາະ ເຂົ້າໄປກໍເລີຍເບັງ. ໂອ້ ມີແຕ່ໂຕນ້ອຍໆເນາະນີ້ ໂຕນ້ອຍໆແບບນີ້. ໂຕນ້ອຍໆ ມີແຕ່ໂຕນ້ອຍໆເນາະ ບໍ່ມີໂຕໃຫຍ່ເວີຍ. ມີແຕ່ໂຕນ້ອຍໆເວີຍ ໂຕນ້ອຍໆ ສ່ຳຂີ້ກະເດືອນ. ໂອ້ ເອີຍ ກ່ຽວ Tôi chỉ ai? Tôi chỉ ai, chỉ ai kìa. ເອີ ໂຕນ້ອຍໆໝົດ. ໂອ້ ສ່ຳຂີ້ກະເດືອນນີ້. ຕິງ ນ້ອຍໂພດ ສ່ຳຂີ້ກະເດືອນ ສ່ຳໄສ້ເດືອນ. ປາຄໍໃຫຍ່. ໂຕນີ້ໂຕໃຫຍ່ໜຶ່ງນະໂຕນີ້. ໂອ້ ຂາດເລີຍ. ຄືຕອນນີ້ເນາະ ຮູ້ສຶກວ່າຫິວນ້ຳແຮງໆ ບໍ່ໄດ້ເອົານ້ຳມານຳ. ຄືໂຕປາໄລ ຫຼືວ່າໂຕອ່ຽນຈະມີແຕ່ໂຕນ້ອຍໆໜຶ່ງເນາະ ສ່ຳໄສ້ເດືອນນີ້ແຫຼະ. ໂຕໃຫຍ່ມັນໄປຫາຍທາງໃດໝົດບໍ່ຮູ້. ໂອ້ ເຫັນຮູມັນ ເຫັນຮູມັນ. ໂອ້ຍ ເຈີຈັງ ນີ້ ແຕ່ນີ້ ເອີ ຄື ຍັງບໍ່ເຫັນວີ່ແວວ. ໂອ້ ໃສ່ແຮງເໝືອນກັນເດີ. ເຫັນໄດ້ ເຫັນຮູມັນຢູ່ ເຫັນຮູຫຼາຍ ແຕ່ບໍ່ເຫັນໂຕມັນ. ໂຕໃຫຍ່ ໂຕໃຫຍ່ໆ ມັນຈະໄປຢູ່ໃນໂຕເລິກໆເນາະ ມັນບໍ່ຢູ່ຕື້ນ. ນີ້ຮູມັນ ນັ່ງຢູ່ ໂອ້ຍ ເຫັນຫາງມັນ ເຫັນຫາງມັນເນາະ ມັນເຂົ້າໄປໃນແລ້ວ ຢູ່ເລິກໂພດ. ເອົາ ນີ້ ໂອ້ ນີ້ ໂຕໃຫຍ່ ໂຕໃຫຍ່. ໂອ້ ຊ່ຳນີ້ປະມານສີ່ຫ້າຕົວ ພໍກິນແລ້ວ. ຄືຕອນນີ້ເນາະ ຄືຕອນນີ້ເຮົານັ່ງພັກຜ່ອນຢູ່ ເພາະຫິວນ້ຳແຮງ ໄດ້ຊ່ຳນີ້ ໂຕນ້ອຍໆໜຶ່ງ ແຕ່ກໍຄັນໄປຕົ້ມເນາະ ຊິພໍກິນຢູ່ສຳລັບຄາບໜຶ່ງ. ນີ້ໄປຕົ້ມອຽນ ຫຼືວ່າຕົ້ມປາໄຫຼ ສະໄຕຂອງອາຄາ. ດຽວຕິດຕາມ ຕອນນີ້ເຮົາຊິຂຸດບ່ອນນີ້ອີກເນາະ ຕອນນີ້ແຫຼະ ຊິຂຸດບ່ອນນີ້ ເພາະວ່າຕອນນີ້ຫິວນ້ຳເນາະ ຕ້ອງຖ້ານ້ຳກ່ອນ. ຫຼານຊາຍກຳລັງໄປເອົານ້ຳ ເພາະວ່າບ້ານນີ້ໃກ້ໆນີ້ ອັນນີ້ຢູ່ຫຼັງບ້ານເນາະ. ນີ້ຊ່ຳໄສ້ເດືອນ ຊິໄປເຮັດເມນູຫຍັງກິນບໍ່ຈັກເນາະ. ຕອນນີ້ລໍພັກຜ່ອນໜ້ອຍໜຶ່ງ ແລ້ວກໍຊິຂຸດບ່ອນນີ້ຕໍ່. ໂອເຄ ຕິດຕາມຍາວໆໄປທຸກຄົນ. ໂອ້ ບໍ່ໜ້າເຊື່ອວ່າແບບບໍ່ມີນ້ຳແຫ້ງໆແບບນີ້ຊິມີໂຕອຽນຢູ່ເນາະ. ນ້ຳເຫື່ອເຕັມ. ນີ້ຄືຮູໂຕອຽນເນາະ ຮູໂຕອຽນ ຫຼືວ່າຮູປາໄຫຼເຮົາກໍ ນີ້ຄືແບບນີ້ເນາະ ເຮົາຕ້ອງຂຸດເຂົ້າໄປ ຂຸດເຂົ້າໄປ ຂຸດເຂົ້າໄປ ຈົນກວ່າຈະເຫັນຕົວມັນ. ໂອເຄ ລອງຕິດຕາມເບິ່ງ. ມັນຈະໄປຢູ່ເລິກເນາະ ເພາະວ່າຢູ່ເທິງມັນນ້ຳແຫ້ງໝົດນະ ມັນຕ້ອງໄປຫາອາໄສນ້ຳເນາະ. ໝູເວົ້າພາສາໄທຢູ່. ໂອ້ ເລິກ. ໂອ້ໂຫ ນີ້ ໂຕໃຫຍ່ມັນຈະໄປຢູ່ເລິກແບບນີ້ເນາະ. ໂອ້ ສຸດຍອດເລີຍໂຕນີ້ ຄັນໃຫຍ່ຊ່ຳນີ້ປະມານສີ່ຫ້າຕົວ. ນີ້ ຂຸດອີກ ຂຸດອີກ. ໂຕນີ້ໂຕນ້ອຍ ນີ້ ໂອ້ ມັນຢູ່ເລິກເກີນ. ກາງເກງ ນີ້ຄືຜົນງານຂອງມື້ນີ້ທຸກຄົນ. ເຮົາຊິໄປ ໂອ້ ໂຕນ້ອຍໆ ແຕ່ວ່າໄດ້ຫຼາຍໂຕຢູ່. ນີ້ ຄັນໂຕໃຫຍ່ຊ່ຳນີ້ເນາະ ໂຕໃຫຍ່ຊ່ຳນີ້ມັນຈະຢູ່ເລິກນະ. ນີ້ ຢູ່ເລິກ ເຮົາຂຸດບໍ່ເຖິງ. ໂຕໜຶ່ງ ດຽວຊິໄປຕົ້ມນີ້ເນາະ ໃສ່ໃບສົ້ມລົມ ໃບສົ້ມ ຕົ້ມອຽນໃສ່ໃບສົ້ມເນາະ ເມນູ. ໂອ້ ນີ້ ພໍໄດ້ກິນ ພໍໄດ້ກິນ ພໍດີເອົານ້ຳເບຍອອກ ໄຂມັນເຕັມເລີຍ ບໍ່ໄດ້ເຮັດວຽກໂດນ ມາຂຸດອັນນີ້ ໃຊ້ແຮງຫຼາຍເຕີບ. ນີ້ ດຽວເຮົາຊິໄປເຮັດອາຫານກິນເນາະ. ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ລາໄປກ່ອນ. ໂອເຄ ບາຍ. ນີ້ ຊ່ຳນີ້.